ຫ້ວຍ ຊື້ປາມາປ່ອຍຊະເປັນຫຍັງເນາະ ບໍ່ເຮັດຈະເປັນຫຍັງເຮືອນນີ້ເນາະ. ແມ່ນແຫຼະ. ມັນວ່າມັນອັ່ງນີ້ຫຼໍ ໃຊ່ນະ ຄັກໆໆໆ ແບບນີ້ເນາະ. ໂອ້ ເບິ່ງນີ້ໜອງນີ້ ນ້ຳເຕັມໃນໜອງ. ໂອ້ ປາມາລ້ຽງແບບນີ້ ສະພາບອາກາດ ເຮົາເຮັດກັບຟ້າກັບຝົນ ບໍ່ເຮັດນຳບໍ່ໄດ້ພີ່ນ້ອງ ຄ່ຳມືດຊື່ໆ ແຕ່ລະມື້ນີ້. ເປັນຈັ່ງໃດຫົວໜ້າ? ໂອ້ຍ ນ້ຳຖ້ວມ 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 ນ້ຳຖ້ວມ. ເອົາແລ້ວ ມາສ້າງວ່າ ມາສ້າງເວົ້າ ມາສ້າງເປັນແທ້ບາດນີ້. ນ້ຳນີ້ເປັນໜອງຢູ່ເດ້. ເອີ ເມື່ອກີ້ນີ້ຈົນເຕັມ ຈົນລອຍ. ຫ້ວຍ ຊື້ປາມາປ່ອຍຊະເປັນຫຍັງເນາະ ບໍ່ເຮັດຈະເປັນຫຍັງເຮືອນນີ້ເນາະ. ແມ່ນແຫຼະ. ມັນວ່າມັນອັ່ງນີ້ຫຼໍ ໃຊ່ນະ ປໍ ຄັກໆໆໆ ແບບນີ້ເນາະ. ໂອ້ ເບິ່ງນີ້ໜອງນີ້ ນ້ຳເຕັມໃນໜອງ. ໂອ້ ປາມາລ້ຽງແບບນີ້. ໂອ້ ຖາມວ່າ ຖາມວ່າແນວໃດ ເອີ ປ່ອຍນ້ຳມາ ເຮັດເຊິ້ນ ເຮັດເຊິ້ນແບບນີ້ເນາະ ບໍ່ເຮັດເຮືອນກໍຢ່າເນາະ. ແມ່ນແຫຼະ. ເອີ ຊື້ປາມາປຸກໄວ້ໃຫ້ລ້ຽງດີກວ່າເນາະ. ໂອ້ ພີ່ນ້ອງເອີຍເນາະ ເອົາ ລອງຫາວິທີເບິ່ງ ເພາະວ່າໜຶ່ງມານີ້ມັນຢູ່ຮ່ອງກາງໃນກະແມ່ນ ຮ່ອງກາງກະແມ່ນ ແລ້ວກະນີ້ແຫຼະພີ່ນ້ອງເອີຍ. ເອີ ໄດ້ ມັນອອກຢູ່ນະ ຈິກລົງຈັກໜ່ອຍ ຄົມຫົວມັນຍິກລົງ. ເອີ ເດ້ ເອີ ເດ້ ເດ້ ຍານີ້ເດ້ ດຶງຕົວນີ້ລົງຈັກໜ່ອຍ ເບິ່ງເດີເນາະ. ເດ້ ໄດ້ຢູ່ ເອົາອັນນັ້ນມາສະກໍໄດ້. ຢ່ານະ ປ່ອຍເລີຍນະ. ມັນບໍ່ສະກໍເອົາປາມາລ້ຽງເນາະ. ເອົາປາມາລ້ຽງແຫຼະ. ໂອ້ຍ ເນາະ ພີ່ນ້ອງເນາະ ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ ພົບເຈີກັນອີກຄືເກົ່າເນາະ. ມື້ນີ້ກະມາຢູ່ເຂດຂອງທາງນ້ອງປັອບ ມື້ວານນີ້ຊື້ຜ້າບັດ ຫຼືວ່າແພຢາງ ມາປົກໄມ້ໄວ້ ພີ່ນ້ອງເອີຍ ເພາະວ່າທາງຊ່າງເຮົານີ້ກະ ໜ້າຈະປະມານໃຫ້ຟ້າຝົນອາກາດນີ້ແຫຼະພີ່ນ້ອງເນາະ ໃຫ້ມັນເຊົາແບບ 100% ກ່ອນ ແລ້ວຈັ່ງມາເຮັດວຽກເຮັດງານ. ເພາະວ່າຕອນນີ້ນີ້ກະ ມື້ນີ້ກະຍັງຟ້າຝົນກະລົງມິດອີກຄືເກົ່ານະພີ່ນ້ອງ ຍັງເປັນຝອຍໆລົງຢູ່. ຟັງເບິ່ງນຳກັນອີກມື້ສອງມື້ນີ້ແຫຼະ ຄັນວ່າຟ້າຝົນເຊົາກະຊິໄດ້ເຫັນທາງຊ່າງເຮົາເພິ່ນມາດຳເນີນການກົບໄມ້ກົບຕອກ ຫຼືວ່າຮື້ໄມ້ຮື້ຫຍັງອອກໄປໄວ້ໃຫ້ມັນແຫ້ງມັນຫຍັງເນາະພີ່ນ້ອງເນາະ. ແຕ່ວ່າອັນນີ້ເຮົາກໍປົກໄວ້ກ່ອນນີ້ແຫຼະ. ເອົາໄປນອນເລີຍ. ເອີ ເອົາມາຊະ ອອກມາໂລດ. ເອົາກະຫັ້ນແຫຼະພີ່ນ້ອງເອີຍ ດຽວເຂົ້າມາພີ້ກ່ອນ ແລ້ວກໍຈັ່ງໄດ້ໄປຕໍ່ກັນຢູ່ເຂດຂອງທາງນ້ອງຄຳບີນຳກັນອີກເນາະ. ສະຫຼັບໝູນວຽນໄປໝູນວຽນມາຫັ້ນແຫຼະພີ່ນ້ອງ ມາພີ້ກ່ອນ. ໄດ້ຈັກໂຕ ມີຢູ່ບໍ່? ຮະ ໝານຢູ່ບໍ່? ເອົາລົງກ່ອນ. ສະບາຍດີເດີ. ເອົາຫັ້ນແຫຼະເນາະ ກະຍາມເຊົ້າ ມັນຢູ່ໃນຊ່ວງແບບເປັນລັອກກາງພໍດີເດ້ ມັນກໍເລີຍອັນນີ້. ແຖມຝົນຕົກເລີຍຕອນເຊົ້ານີ້ເດ້ ປໍແຮງ ກຳລັງຕຽມຕົວວ່າຊິໄປເສຍຫຍ້າ ເພາະວ່າຄິດວ່າເຊົ້າແລ້ວເດ້. ຝົນພັດຕົກປາ ຝົນຕົກແຮງຮອບເຊົ້າ ແລ້ວກໍຕອນນີ້ກໍຍັງບໍ່ທັນໄດ້ອັນນີ້ຢູ່ ທັນໄດ້ຢຸດຢູ່. ແມ່ນ. ເຫັນວ່າເມື່ອວານນີ້ເຫັນຝົນບໍ່ໄດ້ຕົກ ກໍຄິດວ່າມື້ນີ້ກໍຄືຊິຄືກັນ. ອ້າວ ເຮັດ ໂອ້ຍ ເຜົາອອກເບິດແທ້ ເຂົາວ່າຊື້ປາມາລ້ຽງຢູ່ເນາະ. ເອີ ເບິດແລ້ວບໍ່ບາດນີ້? ເບິດແລ້ວ ເບິດແລ້ວ ຮຽບຮ້ອຍແລ້ວເນາະ. ເນາະ ຄ່ອຍຈັບຄ່ອຍບາຍເບິ່ງນຳກັນ. ເອົ້າ ເສົາເຮົາມັນໄປໃສສອງອັນ? ອັນນີ້ ນີ້ ຮະ? ຢູ່ນີ້ອັນໜຶ່ງ. ຢູ່ໃສ? ນີ້. ອໍ ຢູ່ໃນນີ້ບໍ່? ນຶກວ່າເສົາເຫ່ຍເສົາຫາຍນະ. ອັນນັ້ນກັນ. ນະ ດູແລເບິ່ງຊ່ອຍກັນ. ດິນເຮົານີ້ ຄັນວ່າ ຄັນວ່າຮອດຢູ່ໝ່ອງຫຼັກໂຕນີ້ນີ້ ດຶງໄປພີ້ເລີຍນະ ຊິງາມຢູ່ພີ່ນ້ອງ. ດຶງມາພີ້ ຫຼັກ ສົມມຸດຫຼັກຢູ່ໝ່ອງນີ້ນະ ໝ່ອງບ່າວຊຽງຢືນຢູ່ນີ້ ແຕ່ວ່າຫຼັກແລ່ນບັດຢູ່ຫັ້ນ ມັນເປັນດິນສຽງ ດິນສຽງ. ດິນຢາກອຽງແດ່ຈັກໜ້ອຍເນາະ. ອັນນ່າ ໃຜ ມີໃຜແດ່ເຂົ້າມານ້ອງ? ຍັງ. ຍັງບໍ່ມື້ນີ້ນະ? ແມ່ນ ຝົນຫາກະຊ່ວງ ຫາກະເຊົ້າ. ຫາກະຊ່ວງ ຫາກະເຊົ້າ. ໂດຍ. ເວົ້າຄືຄົນເມົາເຫຼົ້າແທ້. ທາງຫົວໜ້ານີ້ບໍ່ໄດ້ໄປສ້ອນປູສ້ອນປາມື້ນີ້ເນາະ? ໄປແລ້ວ. ເອົ້າ ຈັ່ງເວົ້າແທ້ ມາແລ້ວ. ເພິ່ນໄປກ່ອນແຫຼະ ເພິ່ນປັ່ນໃຫ້ເຮົານຳ. ໂອ້ ເວົ້າຝົນຕົກຝົນລິນຊີ້ນີ້ ຫາຢູ່ຫາກິນນີ້ຊິໄດ້ຫຼາຍຢູ່ດອກເນາະ. ໂດຍ. ປາມັນບືນ. ພວກປາຂາວປາຫຍັງບໍ່ມີບໍ່? ບໍ່ມີປາຂາວ ມີແຕ່ປາດຸກ. ມີແຕ່ປາດຸກ. ປາດຸກປາຄໍ່ເນາະ. ໂດຍ. ເອົາ ພໍດີລະ ຈາກກັນເບິ່ງກ່ອນພີ່ນ້ອງເອີຍ ດຽວໄປເອົາອັນນີ້ຂອງຢູ່ໃນລົດບ່າວຊຽງກ່ອນ ເພາະວ່າເຮັດຈັ່ງໃດເຮົາກໍໄດ້ຊື້ແລ້ວພີ່ນ້ອງເອີຍ. ໂດຍ. ແຕ່ວ່າດຽວບ່າວຊຽງຊິແຈ້ງບອກທາງທີມງານອີກຮອບໜຶ່ງ. ໂດຍ. ຊື້ຕະປູມາໄວ້ກ່ອນ. ໂດຍ. ເອົາມາໄວ້ໃນເຮືອນເຈົ້າພຸ້ນລະ ໄປ. ໂດຍ. ເນາະ ດຽວໄປເອົາຢູ່ໃນລົດກ່ອນ. ໄປ. ຈົມໄດ້ບໍ່ຜູ້ດຽວ? ສາມແກັດພຸ້ນໃດ໋. ນະບ່າວຈົມນຳ. ໄປ ຊ່ອຍກັນຊະ. ໄປ. ຊື້ມາຢ່າງລະແກັດພີ່ນ້ອງເອີຍ. ໂດຍ. ເພາະວ່າກະນີ້ແຫຼະ ເຮົາກໍຊິໄດ້ຊື້ຢູ່ແລ້ວ ກໍໄດ້. ໂອ້ ຝົນຕົກອີກແລ້ວ. ເບິ່ງນີ້ ຝົນຕົກຈັກໜ້ອຍ ເອົາໄປຈັກໜ້ອຍ ເນາະ. ໄປນຳບໍ່ ບ່າວຊຽງ? ໂອ້ ໄປບໍ່? ຄັກແທ້ນີ້ເນາະ. ໄປເອົາປາ. ແຕ່ກໍຍ່າງຊື່ໆ ກໍພໍແຮງແລ້ວນີ້. ໄປຝັ່ງນັ້ນເນາະ ຢູ່ຂ້າງໃນແລ້ວ ບໍ່ໄດ້ເອົາໄວ້ນອກ ເພາະວ່າມັນຢ້ານມັນປຽກ. ອ່ະ thank you thank you. ໂອ້ຍ ພີ່ນ້ອງເອີຍ ພົດແລ້ວຟ້າຝົນນີ້. ດຽວເດີ ແປັບໜຶ່ງເດີ. ເອີ ຝົນຕົກເດີ. ເອົາ ມາ. ໂອ້ຍ ຄືໜັກແທ້. ນັ້ນລະ ເຮັດແນວໃດ? ໜັກ. ໂອ້ຍ ມາກ່ອນເທື່ອໜຶ່ງ. ສົ່ງຕໍ່ ສົ່ງຕໍ່ ລົດຂ້ອຍຊິປຽກເລັວໆ. ເປົາ. ມາ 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 ມາ. ຟ້າຝົນອາກາດ ເຮົາເຮັດກັບຟ້າກັບຝົນກໍບໍ່ເຮັດນຳບໍ່ໄດ້ພີ່ນ້ອງ ຄ່ຳມືດຊື່ໆ ແຕ່ລະມື້ນີ້. ເອົາ ໄປເລີຍ ໄປເລີຍ. ໄປ ໄປພຸ້ນລະ ໄປໄວ້ເຮືອນພຸ້ນລະ. ດຽວຈັ່ງມາເອົາແກັດໜຶ່ງຄືນີ້. ເອົາ ຈັ່ງໃດເຮົາກໍໄດ້ໃຊ້ຢູ່ແລ້ວພີ່ນ້ອງ ຊື້ມາຢ່າງລະແກັດກະຈົບແລ້ວແຫຼະບາດນີ້ນະ. ເປັນປະເພດນັອດກໍຈັ່ງວ່າກັນ ດຽວທີມງານໃຜຊິຮັບຜິດຊອບກໍຊື້ມາ. ໄປ ເອົາຂຶ້ນເທິງພຸ້ນແລ້ວນະ ໄປເທິງພຸ້ນລະ ໄປ. ເອົາຢ່າງລະແກັດ ແກັດໜຶ່ງມັນກະ 10 ນັ້ນພຸ້ນແຫຼະພີ່ນ້ອງເອີຍ. ເອົາຕະປູ 1086 ເອົາແຕ່ເກົ່າກະຊິປະມານຄືເກົ່າຫັ້ນແຫຼະ. ໂອ້ຍເນາະ ໝົດແລ້ວນີ້ພີ່ນ້ອງ. ໄປເອົາອີກແກັດໜຶ່ງກ່ອນ. ໄປເອົາອີກແກັດໜຶ່ງມາ ມາໄວ້. ເຮັດ ມາແລ້ວ ຂຶ້ນໄປໄວ້ເທິງພຸ້ນແຫຼະ. ໂດຍ. ນຶກວ່າຊິເຊົາແລ້ວ ຍັງຕົກຢູ່ເນາະຝົນ. ມື້ວານນີ້ນີ້ຢຸດຕົກເບິດມື້ ແຕ່ວ່າມາຕົກຊ່ວງແລງໆໜ້ອຍໆ ມາມື້ນີ້ ຫຶ້ມ ອີກມື້ນີ້ ໂອ້ຍ ຮຽບຮ້ອຍເລີຍ. ໂອ້ ຫາປູຫາປານີ້ກະຊິຄັກຢູ່ດອກ ແບບນີ້ປາມັນບືນ ຫາຢູ່ຫາກິນກະຊິພໍໄດ້ຢູ່. ຫຼາຍປານ້ອຍ. ແກງໄຂ່ລາດນີ້. ແມ່ນຫັ້ນແຫຼະເນາະ. ເອີ ຝົນຕົກນີ້ນະ ຂຶ້ນອີກ. ກູຝົນຕົກແຮງ. ໄປກິນໄປຈ້ະ ລະວັງ. ຊິໄປບໍ່ບາດນີ້ ຫົວໜ້າເຈົ້າຊິໄປກັ້ນ ອັນໄປຫາປາຊັ້ນບໍ່? ໄປຫາແລ້ວຢູ່ໜ້ອຍ. ໂອ້ ຝົນຕົກຫຼາຍກ່ອນ. ເອົາປີ້ງໄວ້ດີກວ່າ ໄປທີ່ໃດ. ບໍ່ໄດ້ ດຽວຈັກໜ້ອຍຂຶ້ນໄປເບິ່ງອັນຕະປູນຳກັນເດີ ເທິງ. ນະ ດຽວຈັ່ງຂຶ້ນໄປຊີ້ແຈງນຳກັນອີກພີ່ນ້ອງ ເທິງພຸ້ນລະ. ໂອ້ ເນາະ ໂອ້ຍ ພາຍຸເຂົ້າບໍ່ຈັກອັນນີ້ບໍ່ ຄືລົມມາ. ແລ້ວນີ້ເນາະ. ແມ່ນ. ເອີ ນຶກວ່າຟ້າຝົນຊິເຊົາ ຢຸດຕົກແຫຼະ. ເອົາ ມີ ເຊົາແລ້ວ ມື້ວານນີ້ກໍ ໂອ້ຍ ມັນມື້ບໍ່ໄດ້ຕົກ. ເອີ ມື້ວານນີ້ເນາະ ແຕ່ເຊົ້າຄ່ຳມື້ວານ ມື້ນີ້ກໍ ໂອ້ ຕົກອີກ. ຝົນຕົກເລັນຕະຫຼອດ. ຍັງຈັກມື້? ອີກຫຼາຍມື້ເຮົາເວົ້າຢູ່ ສອງສາມມື້. ສອງສາມມື້ພຸ້ນລະ ເພື່ອຊິເຊົາ. ສະໄປ ດຽວອັນນ່າ ຂຶ້ນໄປເທິງກ່ອນກໍໄດ້ນ້ອງປັອບ. ດຽວຊິໄປຊີ້ແຈງ ແລ້ວກະແຈ້ງນຳກັນຫັ້ນລະ ເລື່ອງຊື້ມາໃນຄັ້ງນີ້. ເອີ ພີ່ນ້ອງເອີຍ ຂຶ້ນໄປພຸ້ນລະ ໄປເທິງກ່ອນ. ໂອ້ ໜ້າຫາກິນປາສະບາຍໄດ໋ແບບນີ້ເນາະ. ໄປພີ່ນ້ອງເອີຍ ຂຶ້ນມາເທິງພີ້ກ່ອນ. ເບິ່ງແດ່ ໂຄດແທ້ອັນນີ້ເນາະ. ເອີ ເຮືອນແບບ ໃຜນອນອັນນະ? ບໍ່ມີ ເມື່ອກີ້ນີ້ນ້ອງນອນ. ມີຄົນນອນຢູ່ບໍ່? ເມື່ອກີ້ທາງນ້ອງເພິ່ນນອນ ແຕ່ນ້ອງເພິ່ນໄປຫຼິ້ນແລ້ວ. ເອີ ເອົາ ເກັບກ່ອນ ເກັບກ່ອນ. ໂອ້ຍ ພີ່ນ້ອງເອີຍເນາະ ຍາກແຫຼະ ແບບນີ້ ຟ້າຝົນຕົກແບບນີ້ນີ້ ໄປທາງໃດ? ເອົາອັນ ໃຊ້ຕະປູຢູ່ໃສກິນນີ້ເນາະ? ແປັບໜຶ່ງກ່ອນ ເອົາມາລຽງໄວ້ຕາໜ້ານີ້ກ່ອນກໍໄດ້ ແປັບໜຶ່ງ ເຮົາຊິໄດ້ພູດຄຸຍຊີ້ແຈງນຳກັນ. ພີ່ນ້ອງ ມາໝຸ່ນສົ້ນຮົ່ມຢູ່ເຮືອນນ້ອງປັອບ ເຮັດຈັ່ງໃດ? ຂ້າງຫຼັງນີ້ກໍປຽກເບິດແຫຼະ. ໂອ້ ມີໄຟຟ້າເຂົ້ານີ້ສະບາຍແລ້ວບັດນີ້ເນາະ. ໂດຍ. ໂອ້ ມີຫຍັງສາມາດຕິດເຖິງບໍ່ໄດ້ນີ້? ອັນນີ້ນະ ຂອງນ້ອງຊາຍ ເອົາມາແຕ່ຫວຽດ. ໂອ້ ຮັດຕະລິບໍ່ນີ້? ຮະ? ວ່າດີໆເດີ ມັນຫຼຸດເດ້ ຕົກໃສ່ເດ້ນີ້. ມັດແໜ້ນຢູ່ບໍ່? ແມ່ນ. ອໍ ອັນນ່າ ນ້ອງຊາຍໄປເຮັດງານມາແຕ່ຫວຽດ ແລ້ວກໍເລີຍເອົາມາຕິດຕັ້ງ. ໂດຍ. ໂອ້ ໃຊ້ລອງເບິ່ງຢູ່ຫາ ເປີດເບິ່ງຢູ່. ອໍ ດຸດສຽບມາເລີຍ. ອໍ ໂທ້ ຍຸງແຕກໂຄບ. ແຮງ. ເອີ ເນາະ ເປັນກິນຄັກແບບນີ້ພີ່ນ້ອງເອີຍ. ເອົ້າ ດີແລ້ວ ສະ ບໍ່ປິດກະຢ່າເດີ. ໂດຍ. ອັນລຽງຊັ້ນຂຶ້ນກໍໄດ້ເນາະ ລຽງເປັນຊັ້ນຂຶ້ນກໍໄດ້. ເອົາ ເອີ ເອົາ ລຽງອັນນີ້ກ່ອນ. ມີແຕ່ວ່າຫັ້ນແຫຼະ ມື້ນີ້ກະຊື້ອັນນີ້ມາ ຊື້ຕະປູ ໂດຍ ມາມອບໄວ້ໃຫ້ກ່ອນ. ໂດຍ. ເພາະວ່າຈັ່ງໃດກໍໄດ້ໃຊ້ຢູ່ແລ້ວ. ໂດຍ. ນ້ອງປັບປີ ບໍ່ແມ່ນ ບໍ່ແມ່ນນ້ອງປັອບ ນ້ອງປັບນະ ເພິ່ນຮ້ອງປັບປີ. ທາງອ້າຍເພິ່ນວ່ານ້ອງປັບປີ. ໂອເຄ ອ່ະ ແລ້ວກະຕະປູນີ້ 60-80 ຢ່າງລະແກັດ. ດຽວມື້ຊຽງຊິເອົາອັນນີ້ກ່ອນ ບັດນີ້ພີ່ນ້ອງ ດຽວຊິແຈ້ງນຳກັນ ເພາະວ່າຊື້ຕະປູມາໄວ້ກ່ອນ ແລະ ອັນເງິນຈຳນວນທີ່ເຮົາແຈ້ງໄປມື້ນັ້ນກະທັງອັນເກົ່າທັງອັນໃໝ່ຫັ້ນແຫຼະ. ໂດຍ. ມີຢູ່ 24,600,000 ກີບ. ໂດຍ. 24,600,000 ກີບ ກະມື້ນີ້ຊື້ໄປຕະປູ ຕະປູນີ້ແກັດລະ 350,000. ໂດຍ. ຕະປູນີ້ພໍດີ 1,050,000 ກີບ. ໂດຍ. ມີແຕ່ວ່າຫັ້ນແຫຼະ ບໍ່ຊຽງລົບອອກຈາກຍອດທີ່ແຈ້ງໄປກ່ອນໜ້າຫັ້ນ ເພາະວ່າມັນ 24,600,000 ກະລົບອອກໄປ ແລ້ວກະເຫຼືອເທົ່າໃດກະເກັບໄວ້ຈຳນວນນັ້ນບາດນີ້ເນາະ. ໂດຍ. ເອີຍ ບໍ່ແມ່ນ ກັບຊື້ໄຟຕັງນຳແດ່ ມື້ວານນີ້ກະ 150,000. ໂດຍ. ຈຶ່ງລົບອອກໄປ ແລ້ວກະຢຸດກ່ອນບາດນີ້ພີ່ນ້ອງ ຊິບໍ່ໄດ້ຊື້ຫຍັງໃດໆບາດນີ້. ໂດຍ. ຈະເກັບໄວ້ໃຫ້ຄ່າຊ່າງ. ໂດຍ. ຫຼືວ່າຖ້າວ່າມີຫຍັງມາເພີ່ມ ຖ້າວ່າຍອດມາເພີ່ມກະຈະເອົາໄວ້ໃຫ້ຄ່າຊ່າງແລ້ວ ເພາະວ່າຄ່າຊ່າງນີ້ມີຢູ່ວ່າເພິ່ນເອົານຳ 25 ລ້ານເນາະ. ໂດຍ. 25 ລ້ານກີບ ແຕ່ວ່າຊຽງຈົກຊື້ເອົາໄປກ່ອນ ແຕ່ວ່ານີ້ຖ້າວ່າບໍ່ມີມາເພີ່ມກະມີແຕ່ວ່າໃຫ້ທີມງານທີ່ວ່າມີງົບເພີ່ມກະເອົາມາສົມທົບໃຫ້ຄ່າຊ່າງກະໄດ້ນະພີ່ນ້ອງ. ໂດຍ. ຈັ່ງໃດກະໄດ້ ແຕ່ວ່າກະພໍຢູ່ດອກ ກະເລີຍຫາກມາຊື້ກ່ອນ ກະຊິລາວໆລວມເບິດໃຊ້ຈ່າຍກັບໄຟຕັງຕົວນັ້ນນັ້ນ ມື້ວານ ອັນນີ້ 1,050,000 ກະພໍດີ 1,100,000. ໂດຍ. ພໍດີເປັນ 1,200,000 ກີບ. ໂດຍ. ແມ່ນບໍ່? ໂດຍ. ເພາະວ່າຕອນນັ້ນ 150,000 ເດ້ເນາະ. ແມ່ນ. ເອີ ໂອ້ຕາຍ ມີຫຍັງນີ້ ໂອ້ຍ ປ່ອງເຮືອນລາວກະໂພດແທ້ນີ້. ໂດຍ. ອ້າວ ບິນເອົາໄວ້ຫັ້ນລະ ຈັ່ງເທື່ອທີມງານມາຖາມ ກັບອັນນັ້ນແຫຼະ ຄືວ່າເພີ່ມເຕີມແດ່ກະ ຖ້າທີມງານເຂົ້າມາກະມີແຕ່ວ່າແຈ້ງບອກເພິ່ນເພີ່ມນຳກະໄດ້ເດີ. ໂດຍ. ແຈ້ງພີ່ນ້ອງໃນຄລິບໃນຊ່ອງຂອງທາງທີມງານຫັ້ນກະໄດ້. ໂດຍ. ວ່າບໍ່ຊຽງໄດ້ຊື້ຕະປູມາໄວ້ແລ້ວຫັ້ນນະ. ໂດຍ. ຢ່າງລະແກັດ 60-80. ມີຕະປູຫຍັງແດ່ ຕະປູໝວກ 60-80. ຕະປູ ຈັກບໍ່ 60-80 ຄືຫຍັງ? ບໍ່ຮູ້. ຮະ? ໂອ້ຍເນາະ ເອົາໄປເອົາມາບໍ່ຮູ້ຫຍັງເລີຍບາດນີ້. ເປັນຕະປູທີ່ໃຊ້ນະ ມັນ ເພິ່ນຮ້ອງວ່າຂະໜາດຕະປູ. ໂດຍ. ຕະປູ 10 ນີ້ກະຊິໃຫຍ່ແດ່ໜ້ອຍໜຶ່ງ. ໂດຍ. ຕະປູ 10 ນີ້ຈະເອົາໄວ້ເປັນຕອກປະເພດພວກໄມ້ ກ່ຽວກັບໄມ້ໜ້າໃຫຍ່. 8 ກະຍົກມາກະອີກລະດັບໜຶ່ງ. ໂດຍ. ແຕ່ວ່າ 6 ນີ້ເປັນປະເພດຕອກໄມ້ແປ້ນ. ໂດຍ. ແປ້ນເສັ້ນຫຍັງຕ່າງໆນັ້ນແຫຼະ ລະດັບຕາມຂະໜາດ. ຝົນກະບໍ່ເຊົານະ ຄັນຝົນເຊົານີ້ກະຊ່າງເພິ່ນກະມາເຮັດເລີຍເດ້ນີ້. ໂດຍ. ວ່າລໍຝົນຢູ່ຕອນນີ້ກະວ່າຝົນຍັງບໍ່ເຊົາຢູ່. ເອົ້າ ມີແຕ່ວ່າລວບລວມແລ້ວກະເງິນຈຳນວນນີ້ເນາະ. ໂດຍ. ເປັນຂອງທາງພໍ່ລຸງກະໄດ້ເນາະ. ໂດຍ. ທາງພໍ່ລຸງໃຈດີ ຢູ່ທາງຕ່າງປະເທດ ແຕ່ເພິ່ນກະເປັນຄົນໄທນີ້ແຫຼະເດີ. ໂດຍ. ພີ່ນ້ອງຝັ່ງໄທ ເພິ່ນບໍ່ໃຫ້ອອກຊື່ປະສົງອອກນາມ ທີ່ເພິ່ນສົມທົບມານັ້ນ 3,100,000 ກີບເນາະ. ບໍ່ຊຽງກະໄດ້ຫັກເງິນເອົາທາງລຸງເພິ່ນຊື້ຕະປູກັບຜ້າບັດມາ ໄດ້ລົບອອກໄປວ່າເງິນທາງພໍ່ລຸງເພິ່ນເຫຼືອເທົ່າໃດພີ່ນ້ອງ ເພາະວ່າເຮົາຊື້ໄປແລ້ວ 1,200,000 ກີບເນາະ. ເອົາ ຫັ້ນແຫຼະເນາະ ຂອບມຸກຂອບໃຈ ຂອບບຸນຂອບຄຸນທາງຜູ້ໃຫຍ່ໃຈດີກະໄດ້ບໍ່? ຂອບບຸນຂອບຄຸນທາງຜູ້ໃຫຍ່ໃຈດີເພິ່ນຫຼາຍໆເດີ ທີ່ໄດ້ຊົດຊ່ອຍນ້ອງ ຂໍໃຫ້ໄປໃສມາໃສເດີນທາງປອດໄພເດີ ຂໍໃຫ້ລ່ຳໆລວຍໆ ຈັບຫຍັງເຮັດຫຍັງກະຂໍເປັນເງິນເປັນທອງ ຂໍໃຫ້ສົມຄວາມປາດຖະໜາ ຂໍໃຫ້ສຸຂະພາບແຂງແຮງ ອາຍຸຂວັນຍືນ ກ້າວໜ້າຕໍ່ໄປເດີ ຂໍໃຫ້ການງານຈະເລີນຮຸ່ງເຮືອງ ຂໍໃຫ້ພະເຈົ້າອວຍພອນ. ໂອເຄ ຫັ້ນແຫຼະເນາະ ກະເກັບດູແລໄວ້ ບາດນີ້ຢ້ານວ່ານ້ອງນຸ່ງເຈົ້າດີ້ນເດີ. ໂດຍ. ບອກໄປ ບໍ່ໃຫ້ເພິ່ນແກະເພິ່ນຫຍັງ. ໂດຍ. ຄົນທີ່ຊິແກ້ໄດ້ກໍຕ້ອງໃຫ້ຊ່າງຢ່າງດຽວ. ໂດຍ. ໄປ ສາມີແຕ່ວ່າຫັ້ນລະ ດຽວບໍ່ຊຽງຊິໄປວຽກຕໍ່ອີກກ່ອນເດີ. ໂດຍ. ເອົາຕະປູມາມອບ ແລ້ວມາໄວ້ໃຫ້ກ່ອນ. ໂດຍ. ເນາະ ຂໍໃຫ້ອ້າຍເດີນທາງປອດໄພ ຂໍພະເຈົ້າອວຍພອນເດີ. ໂດຍ ໂອເຄ ໄປ ຫັ້ນແຫຼະພີ່ນ້ອງເອີຍ. ເອົາໄມ້ມາໃຫ້ອ້າຍນະ ກໍຊິໄດ້ອອກໄປຫາກິນເຂົ້າກ່ອນບັດນີ້ພີ່ນ້ອງ ເຂົ້າເຊົ້າກ່ອນ. ເຊົ້າດີເດ້. ໂອ້ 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 ໂອ້ຍເນາະ ຍ່າງພວກນັ້ນນີ້ພະລາດເຈັບເດ້ນີ້. ອຶບ ອຶບ ໄປຊະພີ່ນ້ອງເນາະ ມີແຕ່ວ່າຄລິບນີ້ຄືເກົ່າຄືເດີມເນາະ ກໍຊິໄດ້ລ່ຳລາພໍ່ແມ່ພີ່ນ້ອງ FC ເຮົາໄປກ່ອນເນາະພີ່ນ້ອງເນາະ. ດຽວພຸ້ນແຫຼະພີ່ນ້ອງ ດຽວຈັ່ງໄປຕໍ່ກັນເຄສຂອງທາງນ້ອງຄຳດີ ໜ້າຈະເປັນຊ່ວງທ່ຽງໆເນາະ ເດີນທາງໄປມື້ນີ້ຄັບ ເພາະວ່າທ່ຽງໆ ຫຼືວ່າຊ່ວງແລງ ເຂົ້າໄປຊ່ວງທ່ຽງກ່ອນເນາະ ຕິດຕາມເບິ່ງນຳກັນອີກ ພູດຄຸຍນຳກັນເລື່ອງສຳລັບທາງພີ່ນ້ອງ FC ເນາະ ທີ່ທັກຖາມມາຫຼາຍ ໃຫ້ຄວາມສຳຄັນເລື່ອງເປີດສົມທົບຊື້ທີ່ດິນໃຫ້ລາວ ແຕ່ວ່າກ່ອນຈະຊື້ນີ້ ເຮົາກໍຕ້ອງພູດຄຸຍ ແລ້ວກໍເບິ່ງກ່ອນເນາະພີ່ນ້ອງ ເບິ່ງໂຕຈິງ ເບິ່ງເຫດເບິ່ງປັດໄຈກ່ອນເນາະ. ແຕ່ວ່າມື້ວານນີ້ເຮົາກໍໄດ້ພູດຄຸຍ ແລະ ຕອນແລກໆວ່າຊິໄດ້ຕໍ່ເຕີມ ແຕ່ວ່າທາງພໍ່ນ້ອງຄຳດີນີ້ລາວບໍ່ໃຫ້ຕໍ່ເຕີມເນາະພີ່ນ້ອງເນາະ. ຖ້າວ່າຕໍ່ເຕີມມ້າງໂຕນີ້ອອກ ທາງເຈົ້າຂອງທີ່ດິນເພິ່ນກໍຊິມາມ້າງອອກ ເພິ່ນບໍ່ໃຫ້ເຮັດເນາະພີ່ນ້ອງເນາະ ເພາະວ່າປຸກໃສ່ຢູ່ທີ່ດິນຂອງເຂົາເຈົ້າ ກໍເລີຍເຮັດຫຍັງບໍ່ໄດ້ພີ່ນ້ອງ ມີແຕ່ວ່າທີ່ດິນໃໝ່ຢ່າງດຽວ ຈັ່ງຊິດຳເນີນການ ຫຼືວ່າເຮັດວຽກເຮັດງານໄດ້ເນາະພີ່ນ້ອງເນາະ. ໄປເນາະ ລາພີ່ລານ້ອງໄປກ່ອນ ຄືເກົ່າຄືເດີມເດີພີ່ນ້ອງເນາະ. ພົບເຈີກັນໃນຄລິບໜ້າເນາະ. ຂອບມຸກຂອບໃຈທາງພີ່ນ້ອງ FC ປ້າລຸງເຮົານຳກັນເບິດສູ່ຄູ່ສູ່ຄົນເນາະ ລ່ຳໆລວຍໆ. ບາຍບາຍເດີພີ່ນ້ອງເດີເນາະ ສະບາຍດີ.